ດີກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ແວ່ຫາພໍ່ເຖົ້າຄູນ ເມື່ອກີ້ນີ້ເພິ່ນເກັບໝາກກະບົກກັບແມ່ເຖົ້າ ເລີຍມາຫາແມ່ເຖົ້າຕໍ່ ໂດຍ ເລີຍເຂົ້າໄປຫາຊ່າງເພິ່ນ ເພາະວ່າດົນແລ້ວບໍ່ໄດ້ມາເຮືອນແມ່ເຖົ້າ ເພາະວ່າຄາກ່ຽວເຂົ້າຊ່ອຍນາ. ໂດຍ ແມ່ເຖົ້າເພິ່ນເຮັດຫຍັງເດ້ກັບຊ່າງປ່ຽນຊ່າງວັນ ເພິ່ນເຮັດຫຍັງ ຕິດກະໂລບໍ່? ດຽວເຂົ້າໄປຊ່ອຍວຽກຊ່ອຍງານເພິ່ນ ດຽວກັບບ່າວຈຳໝ່ຳໄປຮັບລູກໂຕໂນ່ ອີກປະມານຊົ່ວໂມງໜຶ່ງ ພໍດີເພິ່ນຖາມເພິ່ນວ່າມີຫຍັງຊ່ອຍບໍ່ ຄັນບໍ່ຊ່ອຍ ບ່າວຈຳໝ່ຳກະຈະໄດ້ກັບເນາະ. ມາລອບນີ້ລຽບຮ້ອຍ. ສະບາຍດີເດີຊ່າງວັນ. ສະບາຍດີ. ປ້າ ມື້ດຽວເລີຍແມ່ນບໍ່ນີ້? ປ້າໂທ້ ໃກ້ແລ້ວເດ້ນີ້. ໂອ້ ຊິເອົາແລ້ວເລີຍວະນີ້ ຄືເຫັນປະສົມປູນອີກ. ໂອ້ ສະບາຍດີອ້າຍປ່ຽນ. ໂອ້ ໂດຍ ໂດຍ ຜູ້ລະຫ້ອງເລີຍແມ່ນບໍ່? ແມ່ນ. ໂອ້ ຄາກ່ຽວເຂົ້າເຮືອນນານະບ່າວ ທາງພຸ້ນລະຝົນຜ່ອຍ ກໍເລີຍຢຸດ ແລ້ວກ່ຽວເຂົ້າໄປກ່ອນເນາະ ກໍເລີຍຢຸດກ່ອນ. ມາແວ່ຫາພໍ່ເຖົ້າ ເຫັນພໍ່ເຖົ້າຄູນເກັບໝາກກະບົກ. ໂອ້ ມັນແຫຼະ ເກັບກະບົກໄປຂາຍ. ສະບາຍດີແມ່ເຖົ້າ ສະບາຍດີ. ຫອບຫຍັງຫັ້ນນະ? ໂລ່ງໂຕ່ງເຕງ. ໂດຍ ຫຸ່ນພາຍຕິບເຂົ້າ ກຳລັງຊິເມືອບໍ່? ໂອ້ຍ ຕິບເຂົ້າເອົາມາໄວ້ກິນ. ໄດ້ຫຍັງກິນເຂົ້າທ່ຽງ? ໂອ້ ກິນອາຫານດີແທ້ ກິນລາບ. ຫຍ້ຳໄດ້ນຳເຂົາຢູ່ບໍ່ແຫຼະ? ໄດ້ກໍເປັນນັ້ນແຫຼະ. ຫຍ້ຳໄປຫັ້ນແຫຼະແມ່ນບໍ່? ຫຍ້ຳໄປນຳນັ້ນລະ. ໃຜມາສົ່ງມື້ເຊົ້ານີ້? ອີແອວ. ອໍ ໃກ້ແລ້ວເດ້ແມ່ເຖົ້າ. ໂອ້ ຄົນລະຫ້ອງແລ້ວກໍແລ້ວ. ຈັກແກັດຫ້ອງໜຶ່ງ ອ້າຍປ່ຽນ ຊ່າງວັນ? ອໍ ປູຄົນລະຫ້ອງເລີຍ. ຕອນນີ້ກໍ 3 ໂມງ ປູເລ່ນໆໄປກໍເບິດແລ້ວ. ແມ່ນ 6 ແກັດໄດ້ບໍ່? ເຜື່ອປາດເນາະ. ໂດຍ ໃກ້ແລ້ວເດ້ ໃກ້ຈະໄດ້ຢູ່ແລ້ວ ຍາມໜາວ ພໍດີທັນບຸນພະທາດ. ບໍ່ໄດ້ຕັດພື້ນບໍ່ແມ່ເຖົ້າມື້ນີ້? ໄດ້ຕັດແຕ່ຫຶງແລ້ວນະ. ຮະ? ໂອ້ ໄດ້ຕັດຫຶງແລ້ວ. ພໍ່ເຖົ້າມາແກ່ພື້ນໃຫ້ບໍ່? ບໍ່. ມື້ນີ້ນະ? ບໍ່ໄດ້ແກ່ບໍ່ລົດໜຶ່ງນະ? ບໍ່ ມັນແກ່ແລ້ວ ມັນຕັດແຕ່ພື້ນນະ. ມັນຄ່ອຍໄມ່ຫາແຕ່ຫຶງແລ້ວ. ບໍ່ໄດ້ຫາ ແຕ່ປອງນັ້ນນະ. ພັກຜ່ອນກ່ອນ. ພັກຜ່ອນກ່ອນ ເມື່ອຍແຮງ. ເມື່ອຍ. ຝົນຝອຍທາງເຮົາອະ. ໂອ້ ຖືວ່າໂອເຄເຕີບ ໄວເຕີບ ພໍ່ແມ່ພີ່ນ້ອງ ມື້ດຽວ. ແມ່ເຖົ້າເພິ່ນກໍທຳຄວາມສະອາດ. ສະບາຍດີນ້ອງໆ. ສະບາຍດີ ສະບາຍດີ ສະບາຍດີນ້ອງ. ຫວັດດີບໍ່ໄດ້ມາມື້ນີ້. ເອີ ມາແຕ່ເພິ່ນເມືອ ແລ້ວ. ເອີ ເມືອແລ້ວ. ໂອ້ຍ ເຂົາກໍເຮັດຢູ່ເພເພິ່ນມື້ນີ້ນະ. ເອີ ໂດຍ ບໍ່ໄດ້ ເລີຍມັນເປັນ ມັນຊິຕົກ. ອາກາດເຢັນ ອາບນ້ຳແຕ່ພີ້ບໍ່? ບໍ່ ເມືອອາບຢູ່ພຸ້ນ. ອາບຢູ່ພຸ້ນ. ເມືອອາບເບິ່ງໂລບໍ່? ແມ່ນ. ເອົາຊິມືພ້ອມ. ໂອ້ ເມືອກໍເມືອ ບໍ່ເປັນຫຍັງແມ່ເຖົ້າ ເມືອພ້ອມເຮົາກໍໄດ້. ໂອ້ ວຽກກໍເລີ່ມເບິດແຫຼະແມ່ເຖົ້າ ແນມເບິ່ງຫົວສາກມັນເຫຼືອແຕ່ປູກະໂລ ແລ້ວກະທາສີຂອບບານປະຕູຄືແລ້ວ. ກອງພື້ນລະບໍ່? ໂອ້ ໄປຊະແມ່ເຖົ້າ ເມືອ ໄປເມືອຊະ ຊິພາເມືອ ເມືອເລີຍ ກອງຟືນແຕ່ເພັນ ເພາະຢ້ານອັນຝົນຕົກ. ໄປ ໄມ້ໃຫຍ່ເຮົາກໍຊິເອົາຂຶ້ນຊ່ອຍ. ແມ່ນເພິ່ນແລ້ວລະບໍ່? ຈັກດິ ຍັງບໍ່ທັນໄດ້ແວ່. ເອີ ເອົາມາ ໂດຍ ເອົາແລ້ວກໍມາສົ່ງເພິ່ນແລ້ວກໍມາ. ອໍ ຈະໄປເອົາຜ້າບໍ່? ເອົາຫຍັງ? ໄປເອົາຜ້າກ່ອນ. ໂດຍ ໂດຍ ເອົາ. ຜັກເພິ່ນແຕກນະ ຜັກຊີ ຫອມບົ່ວ. ໄວເຕີບ ຊ່າງປ່ຽນຊ່າງວັນເພິ່ນເຮັດ. ກັບແລ້ວບໍ່ນ້ອງລາຕີ? ເອົາຫຍັງກ່ອນນະ? ກ້ວຍໄປໃຫ້ປ້າແຫຼມ. ເອີ ຊິໄດ້ກັບປ່າໄດ້ປ່ຽນ ເມືອສົ່ງແມ່ເຖົ້າເລີຍ. ເອົາ ຢູ່ດີມີແຮງເດີປ່ຽນ ສະບາຍດີປ່ຽນ. ໃກ້ແລ້ວ ໃກ້ແລ້ວ ສູ້ໆ ສູ້ໆ ໃຫ້ກຳລັງໃຈຄືເກົ່າ. ຊ່າງວັນ ສະບາຍດີເດີຊ່າງວັນ ສູ້ໆ ໃກ້ແລ້ວ. ລະອຽດງາມ. ເອົາແມ່ເຖົ້າເມືອນຳເລີຍ. ເພິ່ນຟ້າວເມືອກອງຟືນ ເພາະວ່າຢູ່ທາງນີ້ກະບໍ່ມີວຽກຫຍັງແລ້ວ. ບໍ່ໄດ້ລືມຫຍັງເລີຍບໍ່ແມ່ເຖົ້າ? ອໍ ໄປ ເອີ ໄປເຫັນກ່ອນ. ເອົາຖົ່ວໄປໄວ້. ໄດ້ຫຍັງກິນແລງເຈົ້າແມ່ເຖົ້າ? ບໍ່ມີຫຍັງກິນເລີຍ. ແມ່ເຖົ້າເພິ່ນບອກຊ່າງ. ບອກຊ່າງແດ່ບໍ່ແມ່ເຖົ້າ? ໃກ້ແລ້ວ ດີໃຈແລ້ວ ແມ່ເຖົ້າກໍຍິ້ມ ຊິໄດ້ຢູ່ເຮືອນງາມແລ້ວ ອົດເອົາ 80 ເປີເຊັນແລ້ວນີ້. ພາແມ່ເຖົ້າເມືອ ເມືອກັບແມ່ເຖົ້າ.